ຄັນເຮົາຄົນລວຍນະ ເຮົາບໍ່ຂຸດດອກກະປູ. ເອີນະ ເນາະ ປັບໝາກສິດ ແມ່ນເລີຍ. ຊີວິດເພິ່ນພີ່ນ້ອງ ຍາມແລງໆ ມາແຕ່ໝູ່ເລີຍ. ເຂົ້າໂຮງຮຽນ ປໍໃດແລ້ວ? ມາແຕ່ເລີຍພຸ້ນ. ໂອ້ ມາແຕ່ຊິເລີ ມາແຕ່ໄຮ່ບໍ່? ຂຸດກະປູ. ໂອ້ ເອົາລ້ຽງ ເບິ່ງເອົາລ້ຽງ ເອົາມາຂາຍບໍ່? ໂລເທົ່າໃດ? ໂລແດງບໍ່? ຮະ? ໂລ 50. ໂລ 50 ບໍ່? ປູແດງອັນນີ້ເນາະ. ໃຊ່ ເບິ່ງນີ້ເດີ. ໂອ້ ແມ່ນໝົດແລ້ວນີ້ເນາະ. ແມ່ນໝົດ ແມ່ນໝົດ ອ້າຍເອີຍ. ໄປແຕ່ເຊົ້າບໍ່? ໄປແຕ່ເຊົ້າ ບໍ່ໄດ້ກິນເຂົ້າເລີຍ. ໄດ້ກິນເຂົ້າເລີຍ. ຍ້ອນເຮົາທົກນະ. ກິນເຂົ້ານຳ. ຍ້ອນເຮົາທົກນະອ້າຍ. ຄັນເຮົາຄົນລວຍນະ ເຮົາບໍ່ຂຸດດອກກະປູ. ເອີນະ ເນາະ ປັບໝາກສິດ ແມ່ນເລີຍ ປັບໝາກສິດເລີຍ. ບັດໄປຂາຍນີ້ ຂາຍເປັນໂຕບໍ່? ໂຕຈັກພັນ? ໂຕ 1000. ໂຕລະພັນ. ໂອ້ 10 ໂຕກໍ 10 ພັນ. 10 ໂຕ 10 ພັນ. ມັນໂຕໃຫຍ່ 2000 ນະ ໂຕໃຫຍ່. ເຈົ້າໄດ້ຈັກໂຕນີ້ ສີລຳຂອງເຈົ້າ ຂອງທົ່ງໄຮ່ທົ່ງມັນເລີຍບໍ່? ຂອງເຈົ້າກໍເຕັມເລີຍເນາະ. ໃສ່ໂທລະທັດເລີຍ. ເອົາຊິພອນ. ໃສ່ໂທລະທັດເລີຍນີ້. ອີຫຍັງ? ຫອຍ. ໂອ້ ທັງຫອຍທັງກະປູເນາະ ຂອງໃຜຂອງມັນເລີຍ. ມີຫຍັງ ມີຫອຍນຳ. ເອີຍ ກະປູພ້ອມ ຫອຍນຳ. ເອົາໄປຂາຍຢູ່ເມືອງພຸ້ນນີ້. ເອີ ເຂົາມາຊື້ຢູ່ບ້ານບໍ່? ຊື້ຢູ່ບ້ານ. ເຂົາມາລັດຊື້ຢູ່ບ້ານນີ້ເລີຍ. ເປັນໂລ ເປັນໂລ ເປັນໂລເລີຍເນາະ. ເປັນໂລເລີຍ. ໂລເທົ່າໃດ ເວົ້າແທ້ໆ ເອົາ ໂລເທົ່າໃດນີ້? ໂລ 50. ໂອ້ ໂລ 50 ເນາະ. ກະປູນີ້ນະ ຕິດເປັນໂລ. ແມ່ນ ສັ່ງເປັນກິໂລເລີຍ ກິໂລ 50. ໂອ້ ຄັນມື້ຊິ ຄັນຂ້ອຍເຈີເຈົ້ານີ້ຊິຄັກເອີຍນີ້. ຍາມແລງກິນນະ ໄປຄູ່ມື້ບໍ່ ໄປຂຸດອັນນີ້? ຄູ່ມື້ ແລ້ວລະຫຸກເຂົ້າອະ. ອໍ ໄດ້ເຂົ້າ 30 ເປົາ. 10 ເປົາບໍ່? 30 ເປົາ. ຄັນແມ່ນຢາກຊື້ນຳເຈົ້ານີ້ ມາລັດເອົາຍາມແລງໄດ້ເນາະ. ແຖວບ້ານເນາະ. ຢູ່ບ້ານໃດ? ນ້ຳສ້າງນີ້ບໍ່? ບ້ານລາດເດ້ ເຮົາໄດ້ ບໍ່ມີບ້ານສ້າງເດ້. ບ້ານລາດບໍ່? ບໍ່ຢາກຢູ່ບ້ານນ້ຳສ້າງອະ ບ້ານຮວມອະ. ໂອ້ ບ້ານລາດແຖວໃດ? ບ້ານລາດ. ໃຊ່ ບ້ານລາດນະ. ບ້ານລາດລະ. ໂອ້ ແວະໄປພຸ້ນ. ທາງຕົວນີ້ເດ້. ໂອ້ ເສັ້ນຕົວນັ້ນບໍ່? ອັນໃນນີ້ບໍ່ແມ່ນ? ບໍ່ແມ່ນ. ນີ້ກາຍນ້ຳສ້າງນີ້ເດ້ ຮອດບ້ານອັນນັ້ນ ຫ້ວຍປາ. ຫ້ວຍປາລະຈັງ. ກະເຕາະ. ບ້ານລາດລະພີ້. ໂອ້ ໃນສວນມັນນີ້ເນາະ. ເສັ້ນຕົວພຸ້ນເນາະ ບ້ານລາດເນາະ. ເສັ້ນໄຟຟ້ານັ້ນເດ້. ຮູ້ແລ້ວ ຮູ້ແລ້ວ. ເຂົາກໍຄົນລວຍ ຈະເຂົາບໍ່ຂຸດດອກກະປູ. ເຮົາຂຸດທົກ ໄມ່ຂຸດກະປູໄດ້ ອ້າຍໄດ້. ເມືອຂອບໃຈຫຼາຍເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງເດີ ບ້ານສວນເດີ. ໃຫ້ລວຍ ລວຍ. ປັບສູ່ເຮົາເມີນີ້ ເຮົາຊື້ເມີເລີຍນີ້. ໂຊກໝານ ໂຊກໝານ. ໂອ້ ຜູ້ນ້ອຍນີ້ກໍຂຸດນຳເນາະ. ໄດ້ເອີຍ ມີສະບາຍພີ່ນ້ອງ ວິຖີຊີວິດເຂົາເຈົ້າ ຫາກິນຕາມທຳມະຊາດ ໄປຫາຂຸດກະປົກກະປູເນາະ ໄດ້ຜູ້ລະໂລ 2 ໂລ. ໂດຍ ໂຊກໝານຄືກັນ. ເອົາ. ໄວ້ຕຳເຂົ້າເນາະ. ເຂົ້າຫຍັງອັນນີ້? ເຂົ້າກຳ. ເຂົ້າດຳ. ເຂົ້າດຳເນາະ ຕຳເລີຍ. ຊີວິດເພິ່ນພີ່ນ້ອງ ຍາມແລງໆ ມາແຕ່ໄຮ່ແຕ່ສວນ ແລ້ວກໍມາຕຳເຂົ້າພີ່ນ້ອງເນາະ ຕຳເຂົ້າຕຳນ້ຳ. ນີ້ຄືວິຖີຊີວິດຂອງເຂົາເຈົ້າ ໃນບັນຍາກາດຍາມແລງ. ເຮົາໄດ້ມີໂອກາດເດີນທາງມາແວະທີ່ບ້ານລະຈັງ ເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງເນາະ ເຊິ່ງເປັນໝູ່ບ້ານທີ່ເຮົາເຄີຍແວະມາຖ່າຍເປັນປະຈຳໃນແຕ່ລະປີເນາະ ແຕ່ລະເດືອນ ແຕ່ລະປີ. ເຮືອນຢູ່ນີ້ເລີຍເນາະ ເຮືອນເນາະ. ໂອ້ ເຮືອນພຸ້ນບໍ່? ມາແຕ່ໄຮ່ ເຮັດໄຮ່ບໍ່? ໂອ້ ລູກບໍ່ສະບາຍ ບໍ່ໄດ້ໄປເນາະ. ລູກເປັນຫວັດບໍ່? ລູກເປັນຫວັດເປັນໄອ. ເອົາ ໄປກ່ອນ ຈັ່ງໃດເພິ່ນໃຫ້. ກາບທັກທາຍສະບາຍດີ ບັນຍາກາດຍາມແລງ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງມາທີ່ບ້ານຫ້ວຍປາ ເພື່ອຈະມາເບິ່ງວິຖີຊີວິດ ຄວາມປ່ຽນແປງຂອງໝູ່ບ້ານ ຫຼັງຈາກທີ່ບໍ່ໄດ້ເດີນທາງມາກະລວມໆປະມານ 1 ປີ ພີ່ນ້ອງເນາະ. ມາກະນີ້ແຫຼະຄືເຮືອນຊານຂອງຊາວບ້ານເນາະ ນີ້ພີ່ນ້ອງ. ອັນນີ້ຄືເຮືອນເລກທີ່ເດ້ນີ້ນະ 047 ເມືອງບົວລະພາ ບ້ານລະຈັງ ພີ່ນ້ອງ. ບ້ານລະຈັງເປັນໝູ່ບ້ານບູຮານດັ້ງເດີມນີ້ ແຕ່ກໍເລີ່ມມີຄວາມປ່ຽນແປງເນາະ. ນີ້ເລີ່ມມີເຮືອນປຸກເຮືອນໃໝ່ຫຼັງໃຫຍ່ ມຸງສັງກະສີ. ເຮືອນເກົ່າດັ້ງເດີມກໍຈະເປັນເຮືອນທີ່ມຸງໄມ້ຊັບຟ້າ ກໍຄືໄມ້ເຮ້ຍໄມ້ໂຊດນະ ເປັນເຮືອນຫຼັງກະຕ໊ອບນ້ອຍໆ ນ້ອຍໆ ນີ້. ອັນນີ້ແມ່ນຄືຊິແມ່ນຫຼາຍຟ້າຫຼາຍປີແລ້ວພີ່ນ້ອງ. ອັນນີ້ຕະແກງລົດຖີບ ຫຼືວ່າກະຕ່າທີ່ມັນເພແລ້ວ ເຂົາເຈົ້າກໍຈະເອົາມາເຮັດເປັນຍ່າງໄກ່ເນາະ ເພື່ອຈະໃຫ້ໄກ່ນັ້ນໄຂ່ຢູ່ໃນຍ່າງນັ້ນເດ້ ຍັງເຫັນເປັນໂຕຢູ່. ນີ້ໄມ້ນີ້ກໍມັນຈະກະຈຸກ ຈະກຸ້ມຫຼາຍປີເນາະ ຈະກຸ້ມຫຼາຍຟ້າຫຼາຍປີ ເນື່ອງຈາກວ່າມັນເປັນໄມ້ທີ່ໜາເນາະ ມັນໜາແລ້ວມັນຈະກຸ້ມຫຼາຍໆປີນີ້ເນາະ. ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ. ນີ້ມີຄອກງົວຄອກແບ້. ໂອ້ ມີຄວາມປ່ຽນແປງຫຼາຍຢູ່ພີ່ນ້ອງ. ນີ້ໄປແຕ່ລະບ້ານເຮົາກໍຈະເຫັນເນາະ ແຕ່ໝູ່ບ້ານນີ້ນີ້ເຮົາເຫັນແບ້ ເຫັນງົວ ເຫັນສັດລ້ຽງຂອງເພິ່ນ ທີ່ມັນກຳລັງອອກແມ່ແຜ່ລູກເນາະ. ທາງນີ້ກໍມີຄອກແບ້ ເຫັນຄວາມປ່ຽນແປງແຕກຕ່າງຫຼາຍຢ່າງ. ນີ້ກໍຈະເລີ່ມຂະຫຍາຍເຮືອນຂະຫຍາຍຊານ ແຕ່ບັນຍາກາດຍາມແລງຈະບໍ່ຄ່ອຍເຫັນຊາວບ້ານເພິ່ນເດີນ ຈະຢູ່ໃນໝູ່ບ້ານ ເນື່ອງຈາກວ່າເຂົາເຈົ້າໄປໄຮ່ໄປສວນເບິດເນາະ. ອັນນີ້ຄືຊິແມ່ນເຮືອນອັນຍາຍເນາະ ເຮືອນຍາຍເພິ່ນຄືຊິແມ່ນອາໄສຢູ່ຜູ້ດຽວທາງດ້ານເທິງນະ ປຸກເປັນກະຕ໊ອບ ກະຕ໊ອບ ກະຕ໊ອບໄປເລີຍພີ່ນ້ອງເອີຍ. ທັງເຂົ້າທັງບ່ອນຢູ່ບ່ອນນອນຈະຢູ່ບ່ອນດຽວກັນເລີຍນີ້ ຄືເຮືອນຫຼັງນີ້ເນາະ. ນີ້ຕົວຢ່າງ ນີ້ທາງເທິງກໍຈະມີເຂົ້າສອງກະສອບ. ໂອ້ ທາງພີ້ອີກພີ່ນ້ອງ ມັນເຫຼືອເນາະ ເຂົ້າມັນເຫຼືອ ບໍ່ມີບ່ອນໄວ້. ສ່ວນຫຼາຍນີ້ເຮືອນຂອງເພິ່ນນີ້ ໃນທຳອິດທີ່ວ່າອອກເຮືອນ ຫຼືວ່າສ້າງເຮືອນໃໝ່ ປຸກເຮືອນໃໝ່ ເຮືອນທີ່ໄວ້ເຂົ້າເນາະ ກັບເຮືອນນອນຈະຢູ່ບ່ອນດຽວກັນເລີຍນີ້. ແຕ່ກ່ອນແຮງເຕັກນີ້ຈະບໍ່ໄດ້ໃຊ້ສັງກະສີ ແຕ່ປັດຈຸບັນນີ້ກໍຖືວ່າມີສັງກະສີແລ້ວ. ຖ້າເຮົາມີເງິນເຮົາກໍຊື້ສັງກະສີມາມຸງເນາະ ເພື່ອກັນແດດກັນຝົນ ຫຼືວ່າມັນຮົ່ວເດ້. ຄືໂຕນັ້ນຈະບໍ່ມີສັງກະສີເລີຍ ມີແຕ່ແຜ່ນຫຼົບລົງມາຊື່ໆເນາະ. ລົມພັດຊອດເຂົ້າໄປນີ້ກະຈະໜາວ ວ່າງ່າຍໆຊະເນາະ ຖ້າສົມມຸດວ່າເປັນຍາມໜາວພີ່ນ້ອງ. ນີ້ ອອກເຮືອນໃໝ່ກໍຊິປະມານນີ້ ເປັນເຮືອນໄມ້ຕອກຄອກລືບເນາະ ຕາມວິຖີຊີວິດໃນຊົນນະບົດຫຼັງນ້ອຍໆເນາະ. ມີຄວາມປ່ຽນແປງຢູ່ ເຂົາເຈົ້າກໍເລີ່ມຂະຫຍາຍບ້ານເຮືອນອອກໄປຫຼາຍໆບ່ອນຫຼາຍໆທີ່. ກໍຈະມີອ່າງນ້ຳຕົວນີ້ເນາະ ເປັນອ່າງນ້ຳ ບ່ອນໃຫ້ນ້ຳນີ້ໄຫຼລົງໄປສູ່ທໍ່ສູ່ຫຍັງຕ່າງໆ ແລະໃຫ້ເຂົາເຈົ້າຊົມໃຊ້. ໂອ້ ກຳລັງເຮັດສວນບໍ່? ໂອ້ ກຳລັງເຮັດສວນ ຄັກເນາະ ສວນເຈົ້າເນາະ. ສວນໃຫຍ່ເນາະ ມາແຕ່ໄຮ່ແລ້ວບໍ່? ປາໂທ້ ກົກໝາກຫຸ່ງເຈົ້າເນາະ ຄືຊິຫຼາຍຟ້າຫຼາຍປີແລ້ວພີ່ນ້ອງນີ້. ຄັກເນາະ ໝາກຫຸ່ງເນາະ ຈົນອອກແມ່ແຜ່ລູກເນາະ. ຮອດລະ 10 ປີຕົ້ນໝາກຫຸ່ງນີ້. ຮອດເນາະ. ປະມານ 10 ປີພີ່ນ້ອງ. ມັນ ຜູໝາກຫຸ່ງກໍຫຼົ່ນຖິ້ມເປັນກອງເລີຍ. ບໍ່ມີໃຜກິນເນາະ. ຄືບໍ່ໄປເກືອໝູ? ບໍ່ມີໝູ. ບໍ່ມີໝູ. ຕະເບີນອະລິ. ຕະເບີນອະລິ. ເຈົ້າມາບໍ່? ຮະ? ແຕ່ວານນີ້ເຈົ້າບໍ່? ບໍ່ ມາມື້ນີ້. ສົມພໍ ສົມພໍ. ໂອ້ ພຸ້ນ ໃບພູເພິ່ນກໍຄັກພີ່ນ້ອງເນາະ. ນີ້ໃບພູຂຽວໝາກຫຼາຍໆ. ໂອ້ ໂຕນີ້ນີ້ ເພິ່ນເອົາໄມ້ເປັນເຮືອນຊົງລາວເນາະ. ເປັນເຮືອນຄົວເດ້ໂຕນີ້ເນາະ. ອັນນີ້ຂຸມທີ່ທ່ານຜູ້ຊົມເຫັນນີ້ກໍຄືຂຸມລູກໂບມແຕ່ສະໄໝສົງຄາມຫວຽດນາມໂຕນີ້ເນາະ. ນີ້ເຂົາເຈົ້າມາເຮັດບ່ອນໂຮງນ້ຳລິນໃສ່ນີ້ເນາະ ແລ້ວກໍມາອາບນ້ຳຊົມໃສ່ນ້ຳຢູ່ນີ້ ແລ້ວມັນກໍຈະໄຫຼລົງໄປສູ່ ຂຸມໂບມ. ອັນນີ້ແຫຼະຄືຜົນເສຍຫາຍ ຜົນກະທົບຈາກໄພຂອງສົງຄາມໃນສະໄໝສົງຄາມຫວຽດນາມເນາະ. ມັນກໍຈະເປັນຂຸມເປັນບໍ່ເລິກໆ ຄືຈັ່ງຊີ້ເລີຍເນາະ ຫຼືວ່າເຮົາເອີ້ນວ່າເປັນບາດແຜຂອງສົງຄາມເນາະ ເຮັດໃຫ້ປະຊາຊົນຢູ່ໃນເຂດຊົນນະບົດນີ້ໄດ້ຮັບຜົນກະທົບ ກໍຄືທາງດ້ານການພັດທະນາ ການພັດທະນາຊີວິດການເປັນຢູ່ນີ້ອາດຈະຄ່ອນຂ້າງຈະລ່າຊ້າເນາະ ໃນການພັດທະນາຕ່າງໆ. ອັນນີ້ກໍຄືເຮົາມາເບິ່ງອີກມຸມໜຶ່ງຂອງໝູ່ບ້ານ ພາທ່ານຜູ້ຊົມມາເບິ່ງວິຖີຊີວິດຂອງເຂົາເຈົ້າໃນເຂດນີ້ເນາະ. ຕົວນີ້ຄືຊິແມ່ນຮ້ານຄ້າ ຮ້ານຄ້າທີ່ປະຕຸກເຄີຍມາຊື້ຂະໜົມມາໄປແຈກເດັກນ້ອຍໃນໝູ່ບ້ານນີ້ ແຕ່ວ່ານາງອັນນັ້ນຄືຊິບໍ່ຢູ່ແລ້ວ. ນີ້ຈະມີເຄື່ອງເຂົ້າຂອງເຄື່ອງໃຊ້ ມຸງກະເບື້ອງຄັກແນ່ ເປັນຮ້ານຄ້າຂາຍເຄື່ອງຂາຍຂອງໃນຊຸມຊົນ. ເຂົາເຈົ້າກໍເລີ່ມຖອນໄມ້ ເພື່ອຈະເຮັດເຮືອນ ຫຼືວ່າປຸກເຮືອນຫຼັງງາມໆເນາະ ເພາະວ່າແຖວນີ້ປ່າໄມ້ຍັງອຸດົມສົມບູນຫຼາຍໆ. ນີ້ ເຮົາມາທາງຝັ່ງນີ້ ເຮົາຈະເຫັນເຮືອນຂອງຊາວບ້ານທີ່ເປັນເຮືອນໄມ້ພີ່ນ້ອງ ເປັນເຮືອນໄມ້ທີ່ວ່າເຄິ່ງຖາວອນເນາະ. ໝູ່ບ້ານທິວທັດທຳມະຊາດນີ້ ຈະຢູ່ບ່ອນສູງ ລົງຫາທີ່ຕ່ຳເນາະ. ນີ້ຈະເປັນໝູ່ບ້ານທີ່ສວຍງາມຕາມທ້ອງເລື່ອງ ຕາມທຳມະຊາດ ຕັ້ງຢູ່ໃຈກາງປ່າພີ່ນ້ອງ. ບ້ານນີ້ນີ້ບໍ່ມີໄຟຟ້າເນາະ ບໍ່ມີໄຟຟ້າ ເພິ່ນຈະໃຊ້ໂຊລາເຊວເນາະ ໃຊ້ໄຟໂຊລາເຊວເດ້ ໝູ່ບ້ານແຫ່ງນີ້ເນາະ ໃຊ້ໄຟໂຊລາເຊວນີ້. ດຽວພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດຍາມແລງໆ ກໍຍັງເຫັນສາວນ້ອຍ ນ້ອງນ້ອຍເພິ່ນຢູ່ໃນເຂດຊົນນະບົດທີ່ກຳລັງເຮັດວຽກຊ່ວຍຄອບຄົວເນາະ ກໍຄືກຳລັງຕຳເຂົ້າພຸ້ນ ທາງດ້ານເທິງ. ອ້າຍສີຫອມເພິ່ນກຳລັງຖ່າຍຄລິບຢູ່ທາງດ້ານເທິງ. ອັນນີ້ແມ່ນເປັນຜົນຮ້າຍຈາກໄພຂອງສົງຄາມໝົດພີ່ນ້ອງເນາະ. ໝູ່ບ້ານນີ້ກໍຈະມີເປັນຂຸມເປັນບໍ່ ເຊິ່ງໄດ້ຮັບຜົນກະທົບເນາະ ຈາກລູກໂບມ ຈາກຍົນທີ່ຖິ້ມລະເບີດລົງມາ ແລ້ວກໍເຮັດໃຫ້ມັນເປັນຂຸມເປັນບໍ່ ແລ້ວເຂົາເຈົ້າກໍຈະປູກບອນ ປູກ ບາງທີ່ເຂົາເຈົ້າກໍຈະປູກກ້ວຍ ພີ່ນ້ອງເອີຍ ອີງຕາມແຕ່ລະສະຖານທີ່ເນາະ. ໝູ່ບ້ານນ້ອຍໆໃນຊົນນະບົດເນາະ ເຂົາເຈົ້າຈະລ້ຽງແບ້ລ້ຽງຫຍັງເນາະ. ນີ້ ທາງນີ້ກຳລັງຕັດໄມ້ມາ ຄືຊິແມ່ນໄວ້ເຮັດຕູບ ບໍ່ເຮັດຕູບກໍຕ້ອງແມ່ນເຮັດເລົ້າເຂົ້າພີ່ນ້ອງເນາະ ເລົ້າເຂົ້າຍຸງຂ້າວເນາະ. ທາງນີ້ກໍເຈີຫຼານນ້ອຍເນາະ ຫຼານນ້ອຍຕຳເຂົ້າ ຕຳເຂົ້າຊ່ວຍຍ່າບໍ່? ແມ່ແຫຼະ. ເອີ ແມ່ລູກເຈົ້ານີ້. ເອີ ລູກຫຼ້າ. ລູກຫຼ້າບໍ່ນີ້? ເອີ. ໂອ້ ຍັງໄດ້ລູກນ້ອຍຢູ່ເຈົ້າກໍເນາະ. ໄດ້ລູກນ້ອຍ ຈັກຄົນລູກນັ້ນ? ສີ່ຄົນ. ໂອ້ ສີ່ຄົນ. ເອີ ມີລູກກັນສີ່ຄົນ. ຈະຄ່ຳ. ຄ່ຳ. ໂອ້ ບັດລູກນີ້ຢາກໃຫຍ່ກວ່າແມ່ເນາະ ໃຫຍ່ສູງກວ່າແມ່ເນາະ. ຜູ້ໄປກີ້ນີ້ກໍແມ່ນບໍ່ລູກເຈົ້າ? ເອີ. ໂອ້ ກະມູດແລ້ວຜູ້ນັ້ນ ໄປແລ້ວຜູ້ສາວ. ຜູ້ນັ້ນນະບໍ່? ຜູ້ຕຸ້ຍໆນ້ອຍໆນະບໍ່? ຕຸ້ຍໆເຕ້ຍໆ. ເອີ ກະມູນອັນນັ້ນເນາະ. ກະມູນ ລາວອາຍໄປແລ້ວ. ອາຍແລ້ວ ປົບແລ້ວ ກໍຕຳເຂົ້ານຳແມ່ນີ້ແຫຼະເນາະ. ອາຍ ປົບແລ້ວ. ເຮືອນນີ້ແມ່ຫຼັງໃດຫຼັງນັ້ນບໍ່? ພຸ້ນ ເຮືອນແມ່ ຢູ່ລຸ່ມພຸ້ນ. ພຸ້ນ. ເອີ ຢູ່ລຸ່ມພຸ້ນເນາະ. ເອີ ໄປແຕ່ເຮືອນໄປເຖົ້າ. ອໍ. ຮຽນໜັງສືຢູ່ບໍ່ນີ້? ຮຽນ. ເອີ ຮຽນເນາະ. ມີໂຮງຮຽນບ້ານນີ້ເນາະ. ເອີ ນີ້ແຫຼະເດ້ຄູ ຢູ່ລຸ່ມພຸ້ນໂຮງຮຽນ. ນາຍຄູມາສອນໃໝ່ ຮູ້ຈັກກັນຢູ່ ອາຈານສອນເພັດນະ. ມາຄ້າງສະເດວງືງາກ. ບັນດາຜູ້ຊາຍເຂົາເຈົ້າກໍຊຸມກັນຢູ່ເທິງ. ແລ້ວລະບໍ່? ນັ່ງແອ່ນກັນ. ຮູດເຂົ້າແລ້ວລະ ແມ່ນ ຍັງເນາະ. ຍັງເນາະ. ເອີ ຜູ້ພີ່ນ້ອງ ຈູ່ແຕ່ຊອດແລ້ວນີ້. ເອີ. ມາແຕ່ຮູດເຂົ້າໄຮ່ ມາແຕ່ຮູດເຂົ້າໄຮ່ເນາະ. ຕ້ອງໄດ້ມາແຕ່ເວັນແລ້ວເນາະ ເພື່ອຕຳເຂົ້າເນາະ. ມາຄ່ຳແລ້ວກໍບໍ່ໄດ້. ນ້ອຍນີ້ເກັ່ງເນາະ. ຈັກປີແລ້ວຫຼານນີ້ ເອີ ລູກນີ້? ຄືຕະດັງແທ້ ຕະດັງເຕ້. ມັນເກີດຕອນງົວເຂົ້າຄອກບໍ່? ເກີດປີທາງໄຮ່ຢູ່ພູພຸ້ນ. ຢູ່ຫ້ວຍອັນນັ້ນ. ເກີດປີທາງໄຮ່ຢູ່ພູບໍ່? ມັນແຮງອີກແລ້ວເນາະ. ກໍເລີຍມີແຕ່ຈື່ວັນເດືອນປີເກີດຂອງລູກນະ ແຕ່ລະຄົນ. ໝູເລີຍ. ເຂົ້າໂຮງຮຽນ ປໍໃດແລ້ວ? ມາແຕ່ເລີຍພຸ້ນ. ມານີ້ແຫຼະ. ອໍ ຢ່າວ່າມາແຕ່ ມາແຕ່ງຈາແຮງງວຍໆ ຕິກະ ຕິກະ ໝູຕິກະ ມາແຕ່ຫຼັງ ກຳລັງໄປທາງໜ້າລະເວົ້າ. ກຳລັງຊິໄປທາງໜ້າ. ເຂົ້າໂຮງຮຽນ ປໍໃດແລ້ວນາງ? ຫ້ອງເຈົ້າມາຮຽນ ປໍ 5 ປໍ 5 ມາຕະດັງ. ໂອ້ ຕະດັງໜັງສື. ອາຈານອາໂຈນ. ໂອ້ ປ່ຽນອາຈານມາສອນເນາະ. ໄດ້ບໍ່ໄດ້ກໍຫຶ້ນທຳມາໂລດແຫຼະ. ປ່ຽນມາໃໝ່ອີກບໍ່? ເອີ ປ່ຽນມາໃໝ່ອາຈານນີ້. ປ່ຽນອາຈານສອນເນາະ. ອາຈານອັນນັ້ນ ອາຈານຄຳທົງ ແມ່ນລະ ອາຈານຄຳທົງ. ສອນສອງເທື່ອ ເມືອວັດ. ປໍ 5 ຕະດັງເລີຍ. ຕະດັງເລີຍ. ຂຽນຊື່ຕົວເອງເປັນບໍ່? ນາງຫຍັງ? ຕະດັງເລີຍ. ກະເຈີລະເມືອງອັນນີ້. ອາກີ ນາງຂັນຫ້າ. ນາງຂັນຫ້າ. ໂອ້ ນາງຂັນຫ້າ. ໂອ້ ນາງຂັນຫ້າເນາະ ບໍ່ແມ່ນຂັນແປດເນາະ. ອາຍຸກໍປະມານ 10 ຮອດແລ້ວບໍ່ 10 ປີ ຈິດກະໝໍນຳເອີຍ. ເອີ ຖ່າຍແຂ້ວໝົດແລ້ວ. ທີ່ຮອດ ຖ່າຍແຂ້ວໝົດແລ້ວ ເນາະ. 6 ປີກໍຖ່າຍແຂ້ວ ກະແໜງນີ້ ຕະປອດກະໝໍ ຖ່າຍເລີຍ. ບາງທີໄດ້ຮອດແລ້ວ 10 ປີ. ປະມານ 8 8 ບໍ່ 8 ຫຼື 10 ຄືສ່ຳນາງອັນຜູ້ເຮົາຖ່າຍເລີຍເນາະ. ຄັນວ່າໄລ່ຕາມເກນອາຍຸຂອງເຮົາໂຮງຮຽນນີ້ ປໍ 5 ມັນຕົກຢູ່ອາຍຸ 10 ປີ. ຄັນວ່າຂໍ້ມູນອັນວັນເດືອນປີເກີດລະອຽດໄດ໋ ກໍຊິປະມານນັ້ນແຫຼະເບິ່ງ. ຄັນວ່າແມ່ເພິ່ນບໍ່ຮູ້ ມັນເກີດຕອນງົວເຂົ້າຄອກກໍບໍ່ຮູ້ຄືເກົ່າແຫຼະ. ແນວຊາດເລີຍ ປະມານເອົາ ຈັ່ງຊີ້ເດ້. ຟັດເຂົ້າເປັນບໍ່? ອຸ້ມໂດຍ ເປັນເນາະ ເປັນ. ເອີ ຄັກ ຜູ້ເອື້ອຍປະປົບແລ້ວ. ນາງຂັນຫ້າເນາະນີ້ເນາະ. ເອື້ອຍເດ້ ຊື່ຫຍັງເອື້ອຍນັ້ນ? ນາງດາ. ນາງດາ. ດາຂັນຫ້າ. ໂອ້ ດາຂັນຫ້າ ລູກສາວຫຼ້າເນາະນີ້ເນາະ. ລະຍອຍ ລະຍອຍ. ໂອ້ ລູກສາວຫຼ້າກໍເອີ້ນລະຍອຍ. ລະຍອຍເນາະ ຕຳທ່າອີກທາງນີ້ເນາະ. ແມ່ຟັດລູກສາວຕຳທ່າມາ ແຮງເລີຍ. ປຶກປັກ ປຶກປັກ ໂອ້ ຄັກເອີຍ ນັ້ນນີ້. ບ້ານລະຈັງ ເມືອງບົວລະພາ ແຂວງຄຳມ່ວນ. ບ້ານລະຈັງ ຫ້ວຍປາລະຈັງ. ບ້ານຫ້ວຍປາກັບບ້ານນີ້ເນາະ. ເອີ ບ້ານລະຈັງ ບ້ານ ລະຈັງນະ ພຸ້ນ ຄຸ້ມພຸ້ນເນາະ. ອໍ ແຕ່ວ່າບ້ານຫ້ວຍປານີ້ຂຶ້ນກັບອັນນັ້ນບໍ່? ຄຸ້ມລະຈັງບໍ່? ເອີ ຫ້ວຍປາລະຈັງນີ້ ບ້ານອັນດຽວກັນເລີຍ. ສອງບ້ານໂຮມກັນເປັນບ້ານດຽວ. ແຕ່ກ່ອນມີປາຫຼາຍບໍ່? ບໍ່ມີປາຫັ້ນລະ ເຂົາຈະເອີ້ນໄປຊື່ ໆ. ບໍ່ ຢ້ານວ່າແຕ່ກ່ອນປາຫຼາຍເລີຍເອີ້ນຫ້ວຍປາ ແມ່ນ? ບໍ່ມີ ບໍ່ມີປານະ. ບໍ່ມີເນາະ ເອີ້ນໄປຊື່ໆ. ເຂົາເວົ້າໄປຊື່ໆນັ້ນລະ. ມ່ວນລະເອີ້ນໄປເນາະ. ເອີ ຊື່ບ້ານໃຜບ້ານມັນຫັ້ນແຫຼະ. ໂອ້ ຕື່ມຂຶ້ນມາເລີຍ ເອົາເຮັດ. ໂອ້ ຈັກຄົນກິນເຂົ້ານີ້? ຊິນະປະດົງ ພົນລະເມືອງ ປະດົງເອົາແລ ບ້າປະດົງ ບ້າ ຢູ່ພີ້ສາມ ຫ້າ ເອີ ຫົກຄົນ ເຈັດຄົນເອີຍ. ເອີ ເຈັດຄົນ ເຈັດຄົນພຸ້ນນະ. ລູກສາວເຈົ້າຄົນຜູ້ດຽວ ສອງອັນນີ້. ລູກສາວ ລູກສາວສາມຄົນ. ໄດ້ຜົວແລ້ວຈັກຄົນ? ໄດ້ຜົວແລ້ວໜຶ່ງ. ເອີ ເມືອເຮືອນຜົວແລ້ວເນາະ. ເມືອເຮືອນຜົວແລ້ວບໍ່? ໄດ້ກະໝັ້ນແລ້ວບໍ່ແມ່? ເບິ່ນກະໝັ້ນແລ້ວບໍ່? ເບິ່ນ ບໍ່ເບິ່ນກ່ອນເຄີຍ. ໂອ້ ຫາກະໄດ້ລູກເຂີຍ. ໂອ້ ຫາກະໄດ້ມາເຂີຍ ເຂີຍມານຳ. ອັນນີ້ລູກຊາຍເຂົາອັນ. ເອີ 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 ລູກຊາຍຍັງນ້ອຍຢູ່. ເອີ ນ້ອຍອະ. ພໍແຮງແລ້ວເນາະ ເພື່ອຊິໄດ້ລູກໃພ້ມາຕຳເຂົ້າເຮີນີ້. ໂອ້ຍ ລູກໃພ້ມື້ນີ້ເຂົາຈະຕຳ ເຂົາວ່າມັນເປັນຕຳແລ້ວອະ. ແນວນັ້ນນີ້. ໂອ້ ແມ່ຍ່າຟາດຄືເກົ່າ. ໂອ້ ເຂົາບໍ່ເປັນຕຳເນາະ. ໂອ້ ເຂົາວ່າບໍ່ເປັນຕຳເຮັດໄດ້. ເຂົາເອົາຕະດັງຕຳມອມນະເນາະ. ເອີ ເຮົາກໍໄດ້ໄປພາ ເຮົາໄມ່ໄດ້ ເຮົາຕຳ. ເອົາຈັ່ງຊີ້ເດ້. ໄດ້ເຈາະມາຊຸກມາດີເລີຍເຮີ້ຍ. ເຈາະສະອຶຍເນາະ ເຈາະສະອຶຍແລ້ວມັນເຫ່ຍ. ໃສ່ຫຼາຍ. ເອີ ໃສ່ຫຼາຍມັນເຫ່ຍເນາະ. ຕຳພ້ອມມັນກໍຕ້ອມເຮົາມານຳ. ເອີ ຮູ້ຈັກຄວາມເນາະ. ຊ່ວຍແມ່ດີເນາະ ຄົນນີ້ເນາະ. ເອີຍ ນາງຂັນຫ້ານີ້ເນາະ. ຂັນຫ້າຂັນຫົກ ໄດ້ອີກຜູ້ໜຶ່ງກໍຂັນຫົກບາດນີ້. ເອົາແລ້ວ ເອົາແລ້ວ ພໍແລ້ວເນາະ. ສຸດແລ້ວ ສຸດແລ້ວເນາະ. ຄັນໄດ້ເອົາອີກບໍ່? ໂອ້ຍ ອາຍຸອີແມ່ນີ້ຈັກປີແລ້ວ ອາຍຸອີແມ່ນີ້? ໂອ້ຍ ເຍອະຍາວ 40 ເຈີເບິ່ງລະ 40. 40. ເອີ ໂອ້ ກວ່າແລ້ວເຮົາເບິ່ງ. ຢ້ານກວ່າ 40 50 ແລ້ວເນາະ. ຄົນນ້ອຍ ນ້ອຍ ນ້ອຍແໜ້ນ ນ້ອຍແໜ້ນເດ້ ອາຍຸຄືຊິຫຼາຍຢູ່. ມາແຕ່ໄຮ່ຕຳເຂົ້າເນາະ. ເອີ ມື້ອື່ນໄປອີກ ໄປອີກ ຮູດເຂົ້າອີກ. ອອກມາບໍ່? ຮະ? ອອກມາບໍ່ແຕ່ໄຮ່ນີ້? ເອີ ເຫ່ຍໝົດລະອີນາງ ມັນຕິດກັບອັນນັ້ນເຈົ້ານັ້ນ ສະມັນ ຕິດກັບຊາກມັນແຕກນະ ເຫັນ ສະມັນແຕກ ມັນອອກໝົດແຫຼະ. ອາການຣີກິນຮະ ໂດຍຊ່ວຍໄປ. ເອີ ແມ່ນ ແມ່ນ ຕຳເລີຍ ຕຳອັນ ຕຳອັນ ໂຕໃດຍັງກໍກິນ. ອັນນີ້ຄືໝູ່ບ້ານຫ້ວຍປາ ຕໍ່ໄປແມ່ນລະຈັງ ພີ່ນ້ອງ. ສອງໝູ່ບ້ານຮວບເຂົ້າກັນກໍຄືເອີ້ນວ່າບ້ານຫ້ວຍປາລະຈັງ. ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ບ່າວຕຸກເຄີຍໄດ້ມາຖ່າຍຄລິບວິດີໂອປະມານ 4-5 ປີຄືນຫຼັງ ພີ່ນ້ອງ. ເຊິ່ງວ່າກໍຈະເຫັນຄວາມແຕກຕ່າງ ກໍຄືໃນເມື່ອກ່ອນນັ້ນ ໝູ່ບ້ານແຫ່ງນີ້ຈະເປັນໝູ່ບ້ານທີ່ມຸງດ້ວຍໄມ້ແປ້ນ ຫຼືວ່າໄມ້ພຸງໄມ້ພາງເນາະ ແອ້ມດ້ວຍຝາກະແຕະເນາະ ປູດ້ວຍໄມ້ສັບຟາກ ແລະ ວິຖີຊີວິດຂອງເຂົາເຈົ້າໃນເຂດນີ້ກໍຄືຈະພາກັນເຮັດໄຮ່ນຳ ແລ້ວກໍມີນາເປັນສ່ວນໜ້ອຍ. ສ່ວນຫຼາຍກໍແມ່ນຈະເຮັດໄຮ່ເປັນຫຼັກເລີຍ. ໃນບັນຍາກາດຍາມນີ້ ເຂົາເຈົ້າກໍຈະພາກັນຕື່ນແຕ່ເຊົ້າ ແລ້ວກໍພາກັນໄປເຮັດໄຮ່ເຮັດສວນເນາະ. ຕອນແລງແລ້ວເຂົາເຈົ້າກໍຈະພາກັນກັບເຂົ້າມາບ້ານເນາະ ແລ້ວກໍມາຮອດແລ້ວກໍຈະຕ້ອງໄດ້ຕຳເຂົ້າເນາະ ຕັກນ້ຳຕຳເຂົ້າ ເຮັດຢູ່ເຮັດກິນ. ຕື່ນເຊົ້າມາແລ້ວກໍເຂົາເຈົ້າຈະຕຳເຂົ້າແຕ່ເຊົ້າໆ ແລ້ວກໍໄດ້ເດີນທາງໄປເຮັດວຽກເນາະ. ອັນນີ້ຄືວິຖີຊີວິດຂອງເຂົາເຈົ້າໃນເຂດນີ້ເນາະ. ເຊິ່ງໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ຕັ້ງຢູ່ໃຈກາງປ່າເລິກ ເຊິ່ງວ່າຈະບໍ່ມີໄຟຟ້າ ບໍ່ມີສັນຍານ ອາໄສແຜ່ນໂຊລາເຊວຈາກທາງການທີ່ເຂົາເຈົ້າເອົາມາໃຫ້ແຕ່ລະຫຼັງຄາເຮືອນ. ເຊິ່ງໝູ່ບ້ານນີ້ມີປະມານ 30 ປາຍກວ່າຫຼັງຄາເຮືອນ, ແຕ່ໃນປັດຈຸບັນນີ້ກໍເລີ່ມຂະຫຍັບຂະຫຍາຍເນາະ ເອົາຜົວເອົາເມຍສ້າງຄອບຄົວ ຫຼືວ່າມີປະຊາກອນເພີ່ມຂຶ້ນຈາກບ້ານເກົ່າ ແລ້ວກໍມີບ້ານໃໝ່ເຂົ້າມາຢູ່ນຳເນາະ. ຄົນໃນພື້ນທີ່ ແລ້ວກໍຄົນຕ່າງພື້ນທີ່ເຂົ້າມາຢູ່ ເຂົາເຈົ້າກໍຈະເລີ່ມຂະຫຍາຍ ໂດຍທີ່ວ່ານີ້ແຫຼະ ຢູ່ເປັນເຮືອນໄມ້ ຝາໄມ້ເຮ້ຍເນາະ ຝາໄມ້ພຸງໄມ້ພາງນີ້ສາກ່ອນ. ຫຼັງຈາກນັ້ນກໍຄ່ອຍຂະຫຍັບຂະຫຍາຍໃຫ້ມັນໃຫຍ່ຂຶ້ນຫຼາຍກວ່າເກົ່າ. ໂອເຄ ພີ່ນ້ອງເນາະ ບໍ່ເວົ້າຫຼາຍໃຫຍ່ຫ້າງ ທາງເຮົາກໍ ທັງສອງອ້າຍນ້ອງກໍຊິໄດ້ພາກັນເດີນທາງພຸ້ນລະ. ຈຸດໝາຍປາຍທາງຂອງທາງເຮົາຄືເດີນທາງໄປບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ເພື່ອຈະໄປເກັບເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້າໃນເຂດນັ້ນໃຫ້ທ່ານ